ສະບາຍດີເນາະ, ຕອນນີ້ກໍຊິມາເລົ່າເລື່ອງລາວທີ່ເກີດຂຶ້ນຫວ່າງສອງສາມວັນຫຼັງນີ້ແຫຼະເນາະ. ເລື່ອງລາວກໍຄືຢາກກິນໝາກຕານເນາະ. ກ່ອນຈະໄປຟັງ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດໃຈໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເລົ່າສູ່ຟັງເນາະ. ນີ້ເນາະ ເລື່ອງລາວກໍຄືຢາກກິນໝາກຕານແຮງຫັ້ນ ໝາກຕານຫັ້ນ ອັນນີ້ ໝາກຕານງານີ້ແຫຼະເນາະ. ກໍຄືແບບວ່າເອົາໄມ້ຕົວນີ້ເຮັດເກີນເນາະ ເຮັດເກີນ ເຮັດເກີນຕາຍຂຶ້ນ ໄມ້ກໍຊິດອກໆແດ່ນີ້ແຫຼະ ນີ້ແຫຼະເນາະ. ກໍເອົານີ້ ເອົາມັດໃນລຳຕົ້ນເພື່ອຢຽບຂຶ້ນ ກໍປີນຂຶ້ນໄປກໍບໍ່ໄດ້ ກະແຂນກະຊິມີຮອຍແດ່ເນາະ ມີຮອຍແດ່ ເນື່ອງຈາກວ່າໜ້າຈະອັນໄປບາດກັບອັນງາຕານງາຫຍັງຫັ້ນແຫຼະເນາະ. ຂຶ້ນໄປກະວ່າບໍ່ລອດແລ້ວກະຊິລົງເນາະ ຊິລົງມາ ບັດນີ້ຂອງໄປຈ່ອງງາຕົວນັ້ນ ງາມັນຊິໂຍດລົງເດ້ເນາະ ຢ້ານເນາະ. ຊິລົງພັດຢ້ານໄມ້ຕົວນີ້ອັນລົ້ມລົງມາແດ່ນີ້ ກະເບິ່ງເອົາໂລດແຫຼະ ລະຂົວສ່ອງໆຢູ່ເນາະ ນີ້. ກຳລັງວ່າຊິອັນນັ້ນ ລົງມາແລ້ວຊິຢຽບ ກະຢ້ານໄມ້ຫັກກະປານນັ້ນ ຢ້ານໄມ້ງວຍກະປານນີ້ ນີ້ໄມ້ອັນນີ້ເດ້ກາດນີ້ເນາະ. ເນື່ອງຈາກວ່າມາຄົນດຽວເນາະ ກະຄືມັນເວລາມັນຈໍ້ສຸກເສີນຈິງໆຫັ້ນນະ ໄມ້ກະຄືຊິງວຍແດ່ນີ້ແຫຼະ ກະເລີຍຈຳເປັນຕ້ອງໂດດ ໂດດລົງມາແລ້ວກະປີນ ເຮັດຄືເຂົາອັນ ເຂົາໂດດສູງຫັ້ນເດ້. ໂອ້ ຄິດວ່າຕົວເອງນີ້ ໂອ້ ສະເພາະວ່າເຂົາບໍ່ເຈັບເນາະ ບໍ່ເຈັບແອວ ບໍ່ເຈັບຫຍັງ ຄິດວ່າຕົວເອງເກັ່ງຊັ້ນຊະ. ສະເພາະວ່າບໍ່ເຈັບ ແບບປີນໄປເລີຍ ເຮັດຄືໃນໜັງຫັ້ນນະ. ພໍມາຄິດໄດ້ອີກທີ ເອົາອັນ ລືມໄປວ່າຕົວເອງເອົາມີດມາໜິບຢູ່ໃນຊ່ວງນີ້ ນີ້ ບໍ່ຢາກໃຫ້ເຫັນປານໃດເນາະ ມີດນີ້ເນາະ ນີ້ ມີດອັນນີ້ແຫຼະເນາະ ບໍ່ຢາກໃຫ້ເຫັນຊັດເຈນປານໃດ ເນື່ອງຈາກວ່າຢ້ານຂັດຂ້ອງທາງເທັກນິກເນາະ ນີ້. ໂອ້ຍ ຄິດມາແລ້ວໃຈຫາຍໃຈຂວ້ຳເບິດ ເກືອບເຂົາຊ່າຍ້ອນຫຍັງວະ. ໂອ້ຍ ຢ່າເປັນຕາເດ້ ຢ່າເປັນຕາຫາເຮັດແບບນີ້ຫັ້ນເນາະ. ຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ.